ຖ້າຄົນທີ່ເຂົ້າມາຈີບນ້ອງ ແລ້ວເພິ່ນເຄີຍມີປະສົບການ ເຄີຍສ້າງຄອບຄົວມານີ້ ນ້ອງກໍຊິລົມນຳເພິ່ນໄດ້ບໍ່? ໄດ້. ລົມໄດ້. ອະນາຄົດເອົາເປັນສາມີໄດ້ບໍ່? ໄດ້. ໄດ້ເນາະ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ບໍ່ວ່າຊິເປັນຝັ່ງໄທ ຝັ່ງລາວ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມື້ນີ້ທຸກຄົນເນາະ ບ່າວສີລັດກະມາກັບທີມງານຄືເກົ່າເນາະ ກະມາຫາທາງສາວໂສດເປີດໃຈຫາຄູ່ທຸກຄົນເນາະ. ຊຶ່ງສາວໂສດຜູ້ນີ້ນີ້ກະຫຼາຍໆຄົນອາດຈະຄຸ້ນໜ້າຄຸ້ນຕາ ຫຼືວ່າອາດຈະເຄີຍໂອ້ລົມມາແລ້ວທຸກຄົນເນາະ ເພາະວ່າເພິ່ນນີ້ກະເຄີຍເປີດໃຈຫັ້ນແຫຼະທຸກຄົນເນາະ. ແຕ່ວ່າມາປັດຈຸບັນນີ້ເພິ່ນຢາກເປີດໃຈໃໝ່ ເພາະວ່າຍັງບໍ່ທັນມີຄົນທີ່ຖືກອົກຖືກໃຈປະມານນີ້ທຸກຄົນເນາະ. ກໍບໍ່ຮູ້ວ່າຄົນທີ່ເພິ່ນແບບຖືກອົກຖືກໃຈເພິ່ນນີ້ຈະເປັນຄົນແບບໃດທຸກຄົນເນາະ. ມື້ນີ້ທາງບ່າວສີລັດກໍຊິມາຖາມເບິ່ງຫັ້ນແຫຼະທຸກຄົນເນາະ ຊິມາເປີດໃຈ ຫຼືວ່າເປັນການອັບເດດໄປເລີຍແຫຼະທຸກຄົນເນາະ. ສຳລັບໜຸ່ມຄົນໃດເຫັນຄລິບເພິ່ນ ຫຼືວ່າເຫັນສາວຄົນນີ້ເນາະ ຢາກໂອ້ ຢາກລົມ ຢາກທຳຄວາມຮູ້ຈັກເພິ່ນ ກໍທັກທາຍເຂົ້າມາໄດ້ທຸກຄົນເນາະ. ແຕ່ນ້ອງຄົນນີ້ເພິ່ນເປັນຄົນທີ່ແບບວ່າເວົ້າແບບ ເວົ້າໜ້ອຍໆ ແຕ່ວ່າເວົ້າຕົງໆ ທຸກຄົນເນາະ. ບໍ່ມີຄຳແບບວ່າເສແສຮ້ງ ແບບວ່າຕົວະແນວນັ້ນຕົວະແນວນີ້ທຸກຄົນເນາະ. ຄືເພິ່ນເວົ້າອອກຈາກໃຈເພິ່ນ ຫຼືວ່າເວົ້າອອກຈາກແບບວ່າໃນຄວາມທີ່ເພິ່ນເປັນໃນປັດຈຸບັນນີ້ທຸກຄົນເນາະ. ໄປ ຈັ່ງໃດກໍເຂົ້າໄປໂອ້ໄປລົມ ແລ້ວກໍໄປຟັງຄລິບເພິ່ນພ້ອມໆກັນເລີຍທຸກຄົນເນາະ ວ່າຈະເປັນຈັ່ງໃດເນາະທຸກຄົນເນາະ. ໂດຍ ສະບາຍດີ. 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 ໂດຍ ສະບາຍດີ. ຖືວ່າມາມື້ນີ້ກໍມາຫາທາງນ້ອງສາຍໄໝເນາະ. ໂດຍ. ກໍຖືວ່າດົນນານແລ້ວນ້ອງນາເນາະ ທີ່ບໍ່ໄດ້ມາອອກຄລິບ ຫຼືວ່າມາຖ່າຍຄລິບ. ເປັນຈັ່ງໃດ ມື້ນີ້ຢູ່ເຮືອນກັບໃຜນ້ອງລະ? ຄົນດຽວ. ຢູ່ຄົນດຽວຕາມເຄີຍ. ກໍຄືມາໃນມື້ນີ້ນີ້ ຈັ່ງໃດນ້ອງລາຊິອອກມາເປີດໃຈອີກບໍ່? ເປີດ. ເປີດໃຈອີກ. ທີ່ຜ່ານມາກໍເຄີຍເປີດໃຈມາແລ້ວເນາະ. ເປັນແນວໃດຊ່ວງນັ້ນ ບໍ່ມີບໍ່? ມີຢູ່. ເປັນແນວໃດ ເປັນໃດຄືມາເປີດໃຈໃໝ່ຊະ? ຍັງບໍ່ຖືກໃຈເຮົາ. ຍັງບໍ່ຖືກໃຈ. ເຈັບເດ້ເນາະ. ພໍດີຄຸຍກັບນ້ອງວະ. ກໍດີຄືກັນເດ້ ເພາະວ່ານ້ອງເພິ່ນຈັ່ງເວົ້າຄວາມຈິງມາເລີຍ ໃນເມື່ອເຮົາບໍ່ຖືກໃຈ ເຮົາກໍບໍ່ລົມບໍ່ຄຸຍແມ່ນບໍ່ລະ? ໂອ້ ເປີດໄມຈັກໜ້ອຍ. ໃນເມື່ອເຮົາບໍ່ຖືກໃຈ ເຮົາກໍສາມາດເປີດໃຈໃໝ່ກໍໄດ້ເນາະ. ໂດຍ ໂດຍ. ຄືມາເປີດໃຈໃນມື້ນີ້ ຍັງຢູ່ເດ້. ນ້ອງຕ້ອງຈຳກັດຢູ່ບໍ່ ເພິ່ນຕ້ອງເປັນຄົນໄທຄົນລາວ? ບໍ່. ບໍ່ໄດ້ຈຳກັດອີກ. ປັດຈຸບັນນີ້ນ້ອງອາຍຸຈັກປີແລ້ວນີ້? 20. ອາຍຸ 20 ປີເນາະ. ມາເປີດໃຈຮອບນີ້ ຢາກໄດ້ຄົນຄຸຍຄືເກົ່າ ຫຼືວ່າຢາກໄດ້ຄົນມາສ້າງມາສານຳກັນເລີຍ? ເອົາຄົນຄຸຍກ່ອນກໍໄດ້. ຄົນຄຸຍກ່ອນ. ໂອ້ ຕ້ອງຈຳກັດອາຍຸເພິ່ນໄວ້ຢູ່ບໍ່? ບໍ່. ບໍ່ຈຳກັດອາຍຸແມ່ນບໍ່? ຄືຮັບໄດ້ເບິດເລີຍ. ໝັ້ນໃຈບໍ່? ໝັ້ນໃຈ. ຖ້າວ່າຄືນ້ອງນີ້ບໍ່ຈຳກັດອາຍຸເນາະ ຖ້າແບບຄົນໂສດແບບອາຍຸປະມານ 70 ນີ້ນ້ອງລະ ມັນກໍມີຢູ່. ຖ້າເພິ່ນສົນໃຈນ້ອງນີ້ ນ້ອງກໍຊິຄຸຍກັບເພິ່ນໄດ້ບໍ່? ເອົາ 60 ລົງມາຊະ. ແມ່ນເນາະ ປ່ຽນໃຈໄວປານຫຍັງເນາະທຸກຄົນເນາະ. ຄືປ່ຽນເອົາ 60 ລົງມາເນາະ. ແມ່ນ ຖ້າເຮົາບໍ່ຈຳກັດ ມັນກໍຊິມີຫຼາຍລຸ້ນຫຼາຍອາຍຸເຂົ້າມາຈີບເຮົາ ແຕ່ຖ້າເຮົາຈຳກັດມ້ຽນ ຄົນທີ່ເກີນເພິ່ນກໍຈະບໍ່ເຂົ້າມາຈີບ. ເອົາ 60 ລົງມາເນາະ. ຄືນ້ອງສາຍໄໝນີ້ຍັງບໍ່ທັນເຄີຍສ້າງຄອບຄົວແມ່ນບໍ່? ຍັງ. ຍັງບໍ່ເຄີຍເນາະ. ຖ້າຄົນທີ່ເຂົ້າມາຈີບນ້ອງ ແລ້ວເພິ່ນເຄີຍມີປະສົບການ ເຄີຍສ້າງຄອບຄົວມານີ້ ນ້ອງກໍຊິລົມນຳເພິ່ນໄດ້ບໍ່? ໄດ້. ລົມໄດ້. ອະນາຄົດເອົາເປັນສາມີໄດ້ບໍ່? ໄດ້. ໄດ້ເນາະ. ໂດຍ ໂດຍ. ຄືນ້ອງນີ້ກໍເປັນຜູ້ຈົບຜູ້ງາມເນາະ ໃນການທີ່ຈະມີຄູ່ຊີວິດ ຫຼືວ່າມີແຟນເນາະ ຕ້ອງເລືອກວ່າເພິ່ນຕ້ອງໜ້າຕາດີ. ບໍ່. ໜ້າຕາແບບໃດກໍໄດ້ບໍ່? ໄດ້. ໝັ້ນໃຈບໍ່? ໝັ້ນໃຈ. ບໍ່ຫຼໍ່ກໍລົມໄດ້ບໍ່ດຽວນີ້? ໄດ້. ຫັນນ້ອງເປັນຜູ້ຈົບຜູ້ງາມເນາະ ອາຍຸກໍຫາກະ 20 ປີ ອີກຢ່າງຍັງບໍ່ທັນເຄີຍສ້າງຄອບຄົວເນາະ ຄິດວ່າຊິເລືອກແບບວ່າຄົນແບບເພີເຟັກ ຕ້ອງຫຼໍ່ ລວຍ ສູງ ຍາວ ຂາວ ຈັ່ງຊີ້ ບໍ່ແມ່ນບໍ່? ບໍ່. ໂດຍ ໂດຍ ໂດຍ. ຄືໃນປັດຈຸບັນນີ້ ນ້ອງສູງເທົ່າໃດແລ້ວຕອນນີ້? 148. 148 ທຸກຄົນເນາະ. ນ້ຳໜັກໄດ້ຫຼາຍປານໃດ? 44 45. ປະມານນີ້ເນາະ. ແລ້ວປັດຈຸບັນນີ້ນ້ອງໃໝ່ໄດ້ເຮັດວຽກເຮັດງານທາງໃດຢູ່ບໍ່? ເຮັດວຽກຢູ່ໂຮງງານຕັດຫຍິບ. ເຮັດວຽກຢູ່ໂຮງງານຕັດຫຍິບ. ໂອ້ ແລ້ວມື້ນີ້ບໍ່ໄດ້ໄປບໍ່ຊະ? ມື້ນີ້ຂໍພັກຊົດເຊີຍວັນແມ່. ໂອ້ ຊົດເຊີຍວັນແມ່ຍິງ. ຄືເມື່ອວານນີ້ກໍຄືພັກຢູ່ແລ້ວ ເມື່ອວານນີ້ກະ. ແມ່ນ. ມື້ນີ້ກໍເລີຍຊົດເຊີຍອີກ. ມີບ່ອນໄປທ່ຽວບໍ່ນີ້? ບໍ່ມີ. ມັກໄປທ່ຽວຢູ່ບໍ່? ບໍ່ ບໍ່ຄ່ອຍໄປ. ຄືພັກມື້ນີ້ນີ້ ວາງແຜນຊິໄປໃສຊະມື້ນີ້? ໄປຫາໝູ່. ໄປຫາໝູ່. ໝູ່ຢູ່ໄກບໍ່? ບ້ານໃກ້ ໜອງຄຳແຮດ. ກໍບໍ່ໄກກັນປານໃດເນາະ. ໄກແຕ່ຊູຊີກັນ. ໝູ່ນີ້ໂສດຄືກັນບໍ່ ໝູ່ກະ? ໂສດ. ໝູ່ຜູ້ຍິງຫຼືໝູ່ຜູ້ຊາຍ? ຜູ້ຍິງ. ໝູ່ຜູ້ຍິງ. ໝູ່ຜູ້ຊາຍກໍມີບໍ່? ມີ. ແຕ່ບໍ່ຫຼາຍ. ໝູ່ກໍບໍ່ຈີບນ້ອງແດ່ບໍ່? ບໍ່. ຍັນວ່າ ອັນລະຜູ້ບ່າວແບບແຖວບ້ານໜອງຄຳແຮດ ຫຼືວ່າແຖວໃກ້ນ້ອງນີ້ກໍບໍ່ມີບຸກຄົນເຂົ້າມາຈີບນ້ອງຊະ? ບໍ່. ຖືວ່າບໍ່ມີ. ຖ້າໃຫ້ເລືອກ ຢາກມີແຟນນີ້ ລະຫວ່າງຄົນໄທກັບຄົນລາວນີ້ ນ້ອງຢາກມີຝັ່ງໃດ? ແບບຖ້າໃຫ້ເລືອກ ຖ້າເລືອກໄດ້ນີ້. ຝັ່ງລາວ. ຝັ່ງລາວ ຖ້າເລືອກໄດ້ແມ່ນບໍ່? ແມ່ນ. ເປັນຈັ່ງໃດ ມັນເປັນຈັ່ງໃດນ້ອງລະ? ຖ້າລົມຜູ້ບ່າວລາວນີ້ ມັນຊິມີ ມັນເປັນແບບໃດ? ບໍ່ຮູ້. ບໍ່ຮູ້. ຮູ້ແຕ່ວ່າຖ້າເປັນໄປໄດ້ຢາກໄດ້ຄືຜູ້ບ່າວລາວແມ່ນບໍ່? ໂດຍ ໂດຍ ທຸກຄົນເນາະ ກໍຄືວ່າແຫຼະ. ຢາກໄດ້ບໍ່ນ້ອງລະ? ໜຸ່ມໄທຢ້ານວ່າແບບໄປຫຼິ້ນໄປທ່ຽວ ບໍ່ຢາກລອງຄົບຫາບໍ່? ກໍຢາກລອງຄົບ. ອັນນັ້ນຄືຜ່ານມາເດ້ຊະ ເປີດໃຈໃນຊ່ວງນັ້ນນະ ເຄີຍລົມບໍ່ຜູ້ບ່າວໄທ? ເຄີຍ. ຍັງສັບສົນກັບຄຳເວົ້າຢູ່. ເປັນຈັ່ງໃດ ລົມຜູ້ບ່າວໄທເປັນຈັ່ງໃດ? ຖືກໃຈບໍ່? ບໍ່ຖືກໃຈ. ບໍ່ຖືກໃຈ. ບໍ່ຖືກໃຈນີ້ເລື່ອງໜ້າຕາບໍ່ ຫຼືວ່າການໂອ້ການລົມ ຫຼືວ່າການກະທຳ? ນິໄສ. ນິໄສ. ໂອ້ ຄືໄດ້ລົມກັນແລ້ວ ໄດ້ເບິ່ງກັນແລ້ວນີ້ ຮູ້ນິໄສແລ້ວແມ່ນບໍ່? ບໍ່ມັກເນາະ. ຕ້ອງຄຸຍກັນດົນບໍ່ ກວ່າຈະຮູ້ນິໄສວ່າເພິ່ນເປັນແນວໃດນີ້? ປະມານເດືອນໜຶ່ງ. ປະມານເດືອນໜຶ່ງ. ໂອ້ ເດືອນໜຶ່ງກໍຮູ້ນິໄສກັນ. ໂດຍ ໂດຍ ໂດຍ. ໄດ້ຄົບຫາກັນເປັນແຟນບໍ່? ລົມແບບບ່າວສາວທົ່ວໄປ. ໂດຍ. ຖ້າມີຄົນເຂົ້າມາຈີບນ້ອງຄືລົງຄລິບໃນມື້ນີ້ເນາະ ກວ່ານ້ອງຈະຕັດສິນໃຈຄົບຫາ ຫຼື ສູ່ເປັນແຟນກັບເພິ່ນນີ້ ຕ້ອງທຳຄວາມຮູ້ຈັກກັນດົນບໍ່? ບໍ່ດົນ. ປະມານເດືອນ ຫຼືວ່າອາທິດ? ທິດໜຶ່ງ. ຮະ? ທິດໜຶ່ງ. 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 ອໍ ບໍ່ດົນເນາະ. ເອີ ທິດໜຶ່ງ. ທິດໜຶ່ງນີ້ສາມາດຮູ້ໄດ້ ແລ້ວກໍສາມາດເປັນຊູ້ເປັນແຟນໄດ້ແມ່ນບໍ່? ຄືຕອນນີ້ນ້ອງອາຍຸ 20 ປີ ນ້ອງໄດ້ວາງແຜນໄວ້ຢູ່ບໍ່ວ່າອາຍຸຈັກປີຈັ່ງຊິແບບພ້ອມທີ່ຈະສ້າງຄອບຄົວແຕ່ງງານນີ້ນະ? 25. ອີກ 25 ປີ. ອີກ 5 ປີ. ຕົກທຸກຄົນເນາະ 5 ປີ ຖ້າເປັນໄປໄດ້ເນາະ ຄັນຊິຮອດເນາະ. ບໍ່ໄດ້ເດ້ ລົມໄປລົມມາຖືກຄົນທີ່ມັກຮັກແຮງ ເພາະວ່າຈາກ 25 ປີນີ້ 21 ປີ ຫຼືວ່າ 20 ປີນີ້ກໍເປັນໄປໄດ້ເດ້ນີ້. ທຸກຄົນເນາະ ຄືໃນປັດຈຸບັນເນາະ ພາຍໃນເຮືອນນ້ອງນີ້ມີກັນທັງໝົດຈັກຄົນ? ຫ້າຄົນ. ຫ້າຄົນ. ທຸກມື້ນີ້ຍັງຢູ່ນຳກັນບໍ່? ອ້າຍໄປໄທ ເຂົາເອົາເມຍແລ້ວ. ມີອ້າຍ ອ້າຍສອງຄົນ. ບໍ່. ມີແຕ່ອ້າຍແມ່ນບໍ່? ຄືນ້ອງເປັນລູກສາວຫຼ້າ. ອໍ ລູກສາວຫຼ້ານີ້ ຖ້າເກີດວ່າສ້າງຄອບຄົວເນາະ ອອກເຮືອນໄດ້ບໍ່ນີ້? ໄດ້. ໄດ້. ຖ້ານ້ອງໄປຢູ່ນຳສາມີ ໄປຈະຢູ່ນຳພໍ່ນຳແມ່? ທ່ຽວໄປທ່ຽວມາ. ໄປທ່ຽວມາ. ແລ້ວພໍ່ແມ່ໃນປັດຈຸບັນເພິ່ນປະກອບອາຊີບຫຍັງທຸກມື້ນີ້? ບໍ່ໄດ້ເຮັດຫຍັງ ເຮັດນາ. ມີແຕ່ເຮັດນາເນາະ. ເຮັດນານີ້ກໍໃກ້ຈະ ໃກ້ເຂົ້າມາແລ້ວເນາະ. ໂດຍ. ນ້ອງເຮັດນາເປັນບໍ່? ເປັນ. ຢ້ານວ່າ ໂອ້ຍ ຢ້ານກະເດືອນບໍ່ ຢ້ານຕົມ ຢ້ານຫຍັງ. ແຕ່ລະປີກຸ້ມກິນບໍ່ເຂົ້າຊະ? ກຸ້ມ. ປີໜຶ່ງໄດ້ຫຼາຍປານໃດ? 8-90 ສອບ. 90 ສອບ. ຍາມເຮັດນານີ້ ອ້າຍເພິ່ນກໍໄດ້ມາຊ່ວຍຢູ່ບໍ່? ບໍ່. ມີແຕ່ນ້ອງ ພໍ່ແມ່ສາມຄົນນີ້ບໍ່ເຮັດ? ພໍ່ເພິ່ນອາຍຸຫຼາຍປານໃດ ຫຼືວ່າໄຖນາໄດ້? 46. ໂອ້ ນ້ອງເນາະ. ແລ້ວມື້ນີ້ພໍ່ກັບແມ່ໄປໃສ? ຢູ່ນາ. ໄປເຮັດຫຍັງຢູ່ນາ? ຈັກ. ລູກສາວນີ້ບໍ່ຮູ້ເລີຍແມ່ນບໍ່? ບໍ່. ໄດ້ອອກໄປນາຢູ່ບໍ່ຊັ້ນນີ້? ບໍ່ໄດ້ອອກເລີຍແມ່ນບໍ່? ບໍ່. ຖືວ່າເປັນຊ່ວງທີ່ວ່າພັກວຽກພັກຜ່ອນຕົວເອງເນາະ. ຖ້າອອກໄປນານີ້ຄືຊິໄດ້ວຽກແມ່ນບໍ່? ບໍ່ໄດ້ເຮັດ. ບໍ່ໄດ້ເຮັດ. ອອກໄປຊື່ ໆ. ໂອ້ ລ້ຽງເປັດລ້ຽງໄກ່ບໍ່ຢູ່ນາ? ລ້ຽງ. ຫຼາຍບໍ່? ຫຼາຍຢູ່. ຫຼາຍຢູ່. ຖ້າຜູ້ບ່າວມາຫຼິ້ນນຳນີ້ ຂ້າສູ່ເພິ່ນກິນໄດ້ບໍ່ແດ່? ໄດ້. ນ້ອງເຮັດເປັນບໍ່? ບໍ່. ໃຫ້ໃຜເຮັດຊະບັດນີ້? ໃຫ້ເຂົາເຮັດເອງ. ໃຫ້ເພິ່ນເຮັດເອງ. ແມ່ນເນາະ ເພິ່ນມາຫາເຮົາເນາະ. ເຮົາມີໄຮ່ເປັດໄກ່ນີ້ ແຕ່ວ່າເລື່ອງຄົວເລື່ອງຫຍັງນີ້ ໃຫ້ເພິ່ນຈັດການເອງ. ຢາກກິນແນວໃດຈັດການເອງເລີຍເນາະ. ໂດຍ. ເນາະ. ຢາກກິນຫຍັງກໍຕ້ອງເຮັດເອງ. ຂ້ອຍມີໃຫ້ແລ້ວ. ຊິມາໃຫ້ຂ້ອຍເຮັດນີ້ ໂນເລີຍ. ເນາະ. ຖາມຄຳຕອບຄຳເນາະ. ເວລານ້ອງລົມຜູ້ບ່າວນີ້ຈະແບບນີ້ບໍ່ນ້ອງຫຼ້າ? ກໍແບບນີ້ແຫຼະ. ຄືຜູ້ບ່າວນີ້ເປັນຄົນທີ່ເວົ້າຫຼາຍ ສົມມຸດວ່າໃນກໍລະນີເພິ່ນລະເປັນຄົນເວົ້າໜ້ອຍ ກໍເລີຍນິໄສບໍ່ເຂົ້າກັນ ເພິ່ນກໍເລີຍບໍ່ຖືກສະເປັກເພິ່ນ ທຳນອງນີ້ຫັ້ນນະ. ຖາມວ່າເຈົ້າຊິໃສ່ບໍ່ແປ້ງນົວນີ້ຄືໃສ່ ໃສ່ບໍ່ເກືອນີ້ຄືບໍ່ຖາມເລີຍນະ. ແບບຜູ້ບ່າວເຂົາມາຈີບຕໍ່ປາກຕໍ່ຄຳຢູ່ບໍ່ ຫຼືວ່າຖາມຄຳຕອບຄຳ? ຖາມຄຳຕອບຄຳ. ຖາມຄຳຕອບຄຳ. ແໝ ມັນກໍຊິສານຕໍ່ໄດ້ບໍ່? ຖ້າເພິ່ນຖາມວ່າເຮັດຫຍັງຢູ່ມື້ນີ້ ຕອບໄດ້ຊະ? ນອນ. ນອນແນວນີ້ບໍ່ ຫຼືວ່າເຮັດວຽກຈັ່ງຊີ້ບໍ່? ນອນນະ. ນອນ. ສ່ຳນີ້ແລ້ວເລີຍ ບໍ່ໄດ້ຖາມເພິ່ນຄືນເນາະ? ບໍ່. ອັນນີ້ຄືເປັນແບບວ່າເປັນບຸກຄະລິກຂອງນ້ອງເນາະ. ແມ່ນ. ໃນການໂອ້ລົມ ຫຼືວ່າການຄຸຍ ຖ້າວ່າໜຸ່ມໆຄົນໃດເນາະ ແບບວ່າມັກ ຫຼືວ່າຮັບໃນການໂອ້ລົມຂອງນ້ອງໄດ້ ກໍສື່ສານກັນຕໍ່ໄດ້ນ້ອງຫຼ້າເນາະ. ເພາະວ່ານ້ອງເປັນຄົນຕົງເດ້. ແມ່ນ. ເປັນຄົນຕົງ ຈະຮັບໄດ້ ຈະເຂົ້າຄຸຍໄດ້ ແບບທຳນອງນີ້ຫັ້ນນະ. ຄືນ້ອງໄປເຮັດງານນີ້ດົນແລ້ວບໍ່? ເດືອນນີ້ເດືອນທີສາມ. ເດືອນທີສາມ. ໂອ້ ຖືວ່າດົນເລີຍເນາະ. ຢູ່ເຊໂນນີ້? ສະຫວັນ. ຢູ່ສະຫວັນ. ໄປຈັ່ງໃດມາຈັ່ງໃດ? ລົດເຂົາມາຮັບມາສົ່ງ. ລົດມາຮັບມາສົ່ງ. ເສຍຄ່າບໍ່? ຕັດຈາກເງິນເດືອນ. ເດືອນຫຼາຍປານໃດຕັດຄ່າລົດ? 250,000. ໂອ້ ລວມໆແລ້ວເງິນເດືອນນ້ອງຫຼາຍປານໃດ? ເດືອນເມື່ອກີ້ນີ້ໄດ້ 2,700,000. 2,700,000. ສະແດງວ່າເງິນເດືອນແຕ່ລະເດືອນບໍ່ສ່ຳເກົ່າບໍ່? ບໍ່. ໂອ້ ຖ້າວ່າຂາດວຽກກໍຕັດ. ປົກກະຕິຫາເງິນເດືອນ 1,800,000 ເຂົ້າແຕ່ເງິນເດືອນ. ອໍ. ແຕ່ວ່າເຮົາໄປວຽກບໍ່ເຄີຍຂາດ ເຂົາເພີ່ມເງິນເດືອນໃຫ້. ມັນຂະຫຍັນ. ຕັ້ງແຕ່ເຮັດມາ 3 ເດືອນນີ້ເຄີຍຂາດວຽກຢູ່ບໍ່? ຂາດສອງມື້. ຂາດສອງເທື່ອ. ຂາດມື້ວານມື້ຊືນນັ້ນແຫຼະ. ຂາດວ່າ ຂາດກໍຂາດໝາດໆອີກນະ ບໍ່ໄດ້ຂາດດົນໆອີກ. ໂອ້. ຄືໄດ້ ສົມມຸດວ່າໄດ້ເງິນເດືອນມານີ້ຈັ່ງໃດ ມີແບ່ງມີຫຍັງບໍ່ ຫຼືເກັບໄວ້ເບິດເລີຍ? ໃຫ້ແມ່ນຳ ເກັບໄວ້ເອງ. ຈັກເປີເຊັນ? ເອົາໃຫ້ 200,000. ໃຫ້ແມ່ຫຼາຍປານໃດ ເງິນເດືອນນີ້? ກະ 2-3 ແສນ. 2-3 ແສນ. ໃຫ້ຫຼາຍບໍ່ໄດ້. ແລະສ່ວນທີ່ເຫຼືອນີ້ນ້ອງເກັບເອງບໍ່? ໂດຍ. ຈຸດປະສົງທີ່ນ້ອງເກັບເງິນນີ້ ມີແນວຕ້ອງການ ມີແນວຢາກໄດ້ບໍ່ ຫຼືວ່າຫາເງິນແບບຫຼິ້ນແຕ່ລະມື້ຊື່ໆ? ຫາເງິນຫຼິ້ນນະ. ໂອ້ ແລະຂອງທີ່ໃຊ້ເນາະ ທີ່ຈະເປັນທີ່ນ້ອງຕົວນີ້ນະ ມີຄົບໝົດແລ້ວບໍ່ຊະ? ຖ້າວ່າມີກະມີຢູ່. ພໍມີຢູ່ເນາະ. ໂອ້ ແມ່ນແຫຼະທຸກຄົນເນາະ ຄືຄວາມໝາຍນ້ອງກໍມີຢູ່ ຫຼືວ່າມີແລ້ວເນາະ ແລະໃນການທີ່ເຮົາຫາເງິນແນ່ນອນ ເຮົາກໍຕ້ອງແບບຕ້ອງຊື້ ຕ້ອງໃຊ້ ຕ້ອງຈ່າຍເນາະ. ແມ່ນ. ເພາະວ່າຢ່າງໜ້ອຍເຮົາກໍບໍ່ໄດ້ຂໍພໍ່ກັບແມ່ເນາະ. ແມ່ນ ໄປເປີດຫູເປີດຕາກໍວ່າແມ່ນເນາະ. ແມ່ນນັ້ນແຫຼະ. ມີຄວາມສຸກ. ໂດຍ ກໍໄດ້ຄືກັນທີ່ນ້ອງແບບການທີ່ວ່າເຮົາຫຼິ້ນ ແຕ່ວ່າເຮົາຫາເງິນດ້ວຍຕົນເອງ. ແມ່ນ. ສ່ວນຫຼາຍມີແຕ່ວ່າ ສ່ວນມາກເນາະ ແບບຂໍພໍ່ຂໍແມ່ສ່ວນຫຼາຍເນາະ. ແມ່ນ. ແມ່ນ. ຢາກໄດ້ຫຍັງເຮົາກໍຊື້ເອົາ ເງິນເຮົາຫາມາແມ່ນບໍ່ລະ? ແມ່ນ. ເຮົາກໍມີສ່ວນເກັບສ່ວນແບ່ງພ້ອມ ສ່ວນໃຊ້ພ້ອມແບບຊີ້ເນາະ. ແມ່ນ. ສ່ວນທີ່ຈຳເປັນພີ່ນ້ອງເພິ່ນກະທີ່ຕ້ອງການໃຊ້ ເພິ່ນກະພໍມີຢູ່ພຸ້ນນະເນາະ. ແມ່ນ. ແມ່ນທຸກຄົນເນາະ. ໂອ້ ເຄີຍມີຄົນມາຫາບໍ່? ບໍ່. ບໍ່ເຄີຍບໍ່? ເຄີຍມີບໍ່ ຢາກມາຫານ້ອງເດຊີ້ນະ ມີບໍ່? ມີ. ນ້ອງໃຫ້ມາຢູ່. ເປັນຫຍັງ ເພາະຫຍັງຄືບໍ່ໃຫ້ເພິ່ນມາ? ຍັງບໍ່ຢາກໃຫ້ມາ. ຍັງບໍ່ຢາກໃຫ້ມາ. ຍັງບໍ່ພ້ອມບໍ່? ຕ້ອງຮູ້ຈັກກັນດົນບໍ່ຊະ ກວ່າເພື່ອຈະໃຫ້ເພິ່ນມາຫາ? ປີໜຶ່ງ. ປີໜຶ່ງ. ຜູ້ບ່າວນີ້ກໍຕ້ອງທຳໃຈປີໜຶ່ງຈະມາຫາຂ້ອຍເດີ. ຫຼຸດຢ່ອນລົງບໍ່ໄດ້ບໍ່ນ້ອງ? ເອົ້າ ບາງທີເຫັນຄລິບນ້ອງເພິ່ນ ຄືວ່າເປັນຕາຮັກເປັນຕາແພງເນາະ ຢາກ ຍັງມາເບິ່ງຕົວຈິງເດ ຊິຄືໃນຄລິບບໍ່ ຊີ້ ບໍ່ເປັນຊູ້ເປັນແຟນ ແຕ່ວ່າເບິ່ງຕົວຈິງເສີຍໆເນາະ. ບໍ່ໄດ້ບໍ່? ໄດ້. ໄດ້ແມ່ນບໍ່? ນັດເຈີ ໄປກິນເຂົ້າບໍ່ ຢູ່ໂຕະນັ້ນຮ້ານນີ້ຈັ່ງຊີ້ນະ. ຢາກກິນເຂົ້າກໍລໍປີໜຶ່ງພຸ້ນແຫຼະ. ຖືວ່າໄດ້ຢູ່. ຢ່າວ່າມາ ບໍ່ແມ່ນວ່າມາແລ້ວຊິເອົາເມືອນຳ ບໍ່ແມ່ນດອກເນາະ. ຖ້າເພິ່ນມາແລ້ວເອົາເມືອນຳ ຊິເມືອຢູ່ບໍ່? ບໍ່ເມືອ. ເດີ ຄົນມາຢອກນ້ອງເພິ່ນເນາະ ດ້ວຍຄວາມທີ່ວ່ານ້ອງເພິ່ນນີ້ເປັນຄົນຕົງໆ. ແມ່ນ. ຕອບອອກມາຈາກຄວາມທີ່ຕົວເອງເປັນຈິງໃນປັດຈຸບັນນີ້ເນາະ. ແມ່ນ. ນີ້ທຸກຄົນຄັບ ເປັນຂໍ້ດີຂອງນ້ອງເພິ່ນທີ່ແບບວ່າບໍ່ຕ້ອງແບບວ່າຕົວະແບບນັ້ນຕົວະແບບນີ້ເນາະ. ໜຸ່ມຄົນໃດຮັບໄດ້ກະຄຸຍ ໜຸ່ມຮັບບໍ່ໄດ້ກະໄປຫາຄົນໃໝ່ເນາະ ນ້ອງຫຼ້າເນາະ. ຄືນ້ອງເຄີຍເປີດໃຈ ນ້ອງກະເຄີຍລົມ ແຕ່ກະນ້ອງກະບອກວ່າບໍ່ຖືກໃຈແມ່ນບໍ່? ດ້ວຍຄວາມທີ່ວ່ານິໄສທີ່ບໍ່ເຂົ້າກັນເນາະ. ແລ້ວເປັນຈັ່ງໃດ ທາງຕິດຕໍ່ເປັນເຟສ ເປັນລາຍ ເປັນວອດແອັບນ້ອງນີ້ ຍັງແຈກຄືເກົ່າບໍ່? ແຈກ. ເຟສກໍມີແມ່ນບໍ່? ມີ. ລາຍ ວອດແອັບມີ. ໄປເຮັດງານນີ້ກໍຊິມີເວລາລົມຜູ້ບ່າວຢູ່ບໍ່? ເອົາຖາມ. ມີແຕ່ຊ່ວງຕອນທ່ຽງ. ຕອນທ່ຽງ. ເລີກງານຈັກໂມງຊັ້ນ? ເລີກງານ 5 ໂມງແລງ. 5 ໂມງແລງ. ຄັນບໍ່ມີໂອທີ. ໂອ້ ຖ້າມີໂອເດຊະ? 7 ໂມງ. 7 ໂມງ ເພື່ອມາຮອດນີ້ກໍ ປະມານເກືອບຮອດ 8 ໂມງພຸ້ນແຫຼະ. ໄປຈາກເຮືອນນ້ອງໄປສູ່ບ່ອນຮອດບໍ່ 30 ນາທີ? ກວ່າ. ກວ່າແມ່ນບໍ່? ເກືອບຊົ່ວໂມງເລີຍຊະເນາະ. ເນາະ ໝູ່ຄູ່ເຮັດງານນຳກັນບໍ່? ທຸກຄົນເນາະ ກໍມີແຕ່ວ່າຈັ່ງໃດ ຝາກໜຸ່ມໆຫັ້ນແຫຼະທຸກຄົນເນາະ. ໂດຍ ຄືມາເປີດໃຈນ້ອງມື້ນີ້ກໍຈະຖາມແຕ່ລະເລື່ອງລະເລື່ອງ ເພາະນ້ອງຕອບອອກມາຈາກຄວາມເປັນຈິງຂອງຕົວເອງເນາະ ຄືວ່າຕອບຈາກໃຈແຫຼະທຸກຄົນເນາະ. ໜຸ່ມໆຄົນໃດຢາກໂອ້ຢາກລົມກໍທັກທາຍມາໄດ້ ບໍ່ວ່າຈະເປັນທາງເຟສ ທາງລາຍ ຫຼືວ່າທາງວອດແອັບທຸກຄົນເນາະ. ການໂອ້ການລົມໄລຍະເວລາກໍຕາມເວລານ້ອງເພິ່ນວ່າງແຫຼະ ນ້ອງເພິ່ນກໍເປັນຄົນເຮັດວຽກເຮັດງານເນາະ. ມີຫຍັງຊິຖາມນ້ອງເພິ່ນອີກກໍຖາມໄດ້ເນາະເຈົ້າ. ບໍ່ມີແນວຖາມ. ມີ ບໍ່ມີ? ເບິດນະ. ຄັນບໍ່ມີກໍມີແຕ່ໃຫ້ໜຸ່ມໆເພິ່ນມາຖາມເອົາເອງເນາະ. ແມ່ນ. ຢາກຮູ້ຫຍັງກັບນ້ອງເພິ່ນຖາມເອງ ນ້ອງເພິ່ນຖາມຄຳຕອບຄຳ ແຕ່ວ່າຕອບຕົງເນາະ. ໂດຍ. ຊິມີຂໍ້ດີຕົວນີ້ທຸກຄົນເນາະ. ໂດຍ ແມ່ນ. ຕອບເລື່ອງຫຍັງໜຸ່ມໆຫງາຍຫຼັງໄປເລີຍ. ເອົາບໍ່ໄດ້ບາງທີ ເພາະວ່າຄົນເຮົາມັກບໍ່ຄືກັນນະນ້ອງຫຼ້າເນາະ. ແມ່ນ. ຈັ່ງໃດກໍຂໍໃຫ້ນ້ອງພົບພໍ້ຄົນທີ່ນິໄສດີເນາະ. ໂດຍ. ຄົນທີ່ເຂົ້າກັບນ້ອງໄດ້ ການໂອ້ການລົມ ຫຼືວ່ານິໄສໃຈຄໍຫຍັງກໍແລ້ວແຕ່ ແລ້ວກໍນ້ອງແບບວ່າຕ່າງຄົນຕ່າງຮັກໄດ້ຫັ້ນແຫຼະ. ໂດຍ. ເປັນໜຸ່ມໄທໜຸ່ມລາວກໍແລ້ວແຕ່ເນາະ. ຂໍໃຫ້ນ້ອງໂຊກດີເດີຄົນເນາະ. ມື້ນີ້ກໍເອົາສ່ຳນີ້ກ່ອນ ມື້ໜ້າມາໃໝ່ຄ່ອຍວ່າກັນໃໝ່ເນາະ. ໂດຍ. ໂດຍ. ສະບາຍດີ. ສະບາຍດີ. ສະບາຍດີ.